ຫ່ຽວແຮງຕິບໍ? ຕົ້ນໄມ້ຄືຊີວິດເລີຍ ຄິດຄັກຫຼາຍ. ບໍ່ລືມກະເປົາຕິ? ບໍ່. ເອີ ໂອ້ ສົງໄສວ່າມື້ອື່ນບໍ່ໄດ້ມາ ວຽກຫຼາຍ. ໂອ້ ທັງຜົວທັງເມຍຊ່ອຍກັນເດ້. ທັງຜົວທັງເມຍຊ່ອຍກັນ. ມື້ອື່ນກະ 12 ໂມງ ວ່າຈະຊິຂີ່ລົດຈັກມາ. ເອີ ຂີ່ລົດຈັກມາກະໄດ້. ເອີ ກະຂີ່ລົດຈັກມາແຫຼະ ມາຫຼິ້ນຫາເອື້ອຍໄພ້ເດ້. ເອີ ເອົາຝາກມາຝອຍນຳເນາະ. ໂອ້ຍ ເຂົາຊິບໍ່ແຍກກັນ ເຂົາຊິໄປມາ. ເອີ ເຂົາເຮັດນຳກັນ. ບໍ່ ຄັນເຂົາໄປກໍໄປນຳກັນ ຄັນມາ ມານຳກັນນະ. ເອີ ມານຳກັນ ເຂົາບໍ່ແຍກກັນພວກນີ້ນະ. ເຂົາບໍ່ແຍກກັນ ເຂົາຊິໄປມາ. ອັນນີ້ໃກ້ຊິກໍຂີ່ລົດຈັກມາ. ລົດຈັກກະໄດ້ເຈົ້ານະ. ຂີ່ລົດຈັກມາ. ໄກລະ ເປັນຫຍັງເຮງ ຊົ່ວທ່ຽງ 12 ໂມງ ແຂກກະໂຮຍລະ ແຂກກະຜ່ອນລະ. ແລ້ວກະມາ ແລ້ວກະພໍ. ຍາມນ້ຳມັນນັ້ນ ບໍ່ຢາກປິດຮ້ານບໍ່ເອງດອກ ເປັນມາສອງຄົນກໍໄດ້. ເອີ ຊິໄປປິດ ຫາເງິນຫາຄຳ. 39 ປີ. ຄັນເອົາເມຍມັນຍັງມີຄົນດູແລ ກະລົ້ມປຶບກະໂທຫາຜູ້ນັ້ນຜູ້ນີ້ກະໄຄ. ອັນນີ້ມັນຜູ້ດຽວ ມັນກະລົ້ມປຶບ ບໍ່ມີໃຜຮູ້ ຈົນໝູ່ນຳກັນໂທໄປ ບໍ່ໄປການ ບໍ່ມີຮັບ ແປກໆ ແລ້ວຈັ່ງຄ່ອຍມາ ມັນກະໃຊ້ເວລາດົນເນາະ. ຄືຊິໝົດແລ້ວແຫຼະ. ແມ່ນແທ້ ໝົດແຕ່ຢູ່ພຸ້ນແຫຼະ. ຄັນຍັງແອແງບແອແງບຢູ່ ມັນກະຊິກະຕຸ້ນຄືນມາແລ້ວເນາະ. ອັນນີ້ມັນໝົດແລ້ວ. ແມ່ນລະ. ເຂົາໃສ່ ຢາເຂົ້າໄປ ພໍມີຄວາມຫວັງໄດ້ແລ້ວ ມັນອັນນັ້ນ. ຕອນຂ້ອຍໄປອັນເບິ່ງ ຂ້ອຍອັນຫຼຽວເບິ່ງອັນຈໍ ຄືອອກ 36 ແຫຼະ. ບໍ່ຮູ້ວ່າແມ່ນເລກຫຍັງ ຈື່ວ່າມີເລກໜຶ່ງ ເລກ 36 ຢູ່ຈໍ ປິກ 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 ປິກນະ ຂຶ້ນມາ 50 ວ່າຊັ້ນ ຂຶ້ນມາຕິກ ຕິກ ຕິກ. ມັນໝົດແລ້ວ ເຂົາໄປກະຕຸ້ນມັນຊື່ໆ. ກະຕຸ້ນມັນ ມັນກໍບໍ່ຂຶ້ນ. ແລ້ວເຂົາກໍຜ່າດູດເອົາອັນເລືອດດຳໆຢູ່ໃນສະໝອງຫັ້ນເດ້ ເລືອດມັນເປັນກ້ອນຢູ່ອັນບັງສະໝອງຢູ່ຫົວນະ ບວມນະ ເຂົາດູດອອກ ເປັນອັນຫຍັງເກາະ ອັນນັ້ນນະ ຫົງຄຳເວົ້ານະ. ເຈົ້າໄດ້ ມັນໄປຝອຍນຳເຈົ້າແດ່ຫວາ? ເອີ ຝອຍນຳກັນ. ດູດຕົວນັ້ນອອກ ແລ້ວກະ ແຕ່ວ່າມັນ ແພດເຂົາວ່າ ໂອ້ ມັນໃຊ້ເວລາດົນໂພດ ເລືອດມັນຈົນອັນກາມ ຄັນມັນບໍ່ກາມຫັ້ນ ຊິ ມັນ ມາແຕ່ກູ້ຊີວິດຄືນໄດ້ ເລືອດກາມແລ້ວກະເປີເຊັນບໍ່ມີຫຼາຍ. ຍຸງນະ ຍຸງຫຼາຍນະ ຂ້ອຍນັ່ງຢູ່ຫັ້ນ. ເອີ ເອື້ອຍ ມັນກາມຍຸງງອນແຫຼະ ຂຶ້ນຫົວແຫຼະເນາະ. ເອີ ເອົາເສັ້ນເລືອດຝອຍໃນສະໝອງແຕກ ມັນກະແຕກປຶບ ເລືອດມັນກະກະຈາຍອອກມາໄປຢູ່ໃນຫົວຫັ້ນແຫຼະ ມັນບໍ່ຢູ່ໃນເສັ້ນເລືອດ ມັນແຕກເດ້ ໄຫຼອອກມາໃສ່ບັ້ງສະໝອງ. ມັນໝຸ່ນ ບັ້ງສະໝອງ ແລ້ວກະເຮັດຫຍັງບໍ່ໄດ້ແລ້ວ ສະໝອງບໍ່ສັ່ງການເລີຍບາດນີ້ ຄັນຈົນກາມແລ້ວກະເບິດເລີຍ. ຄັນມັນບໍ່ກາມກໍເຂົາປາດໃຫ້ລະລາຍອອກ ມາ ລະລາຍອອກມາເລີຍ ທັນນັ້ນລະ. ອັນນີ້ທຳມະດາມັນຫຼາຍຊົ່ວໂມງມັນກາມໂລດເດ້. ເຂົາກໍບໍ່ຮູ້ສາເຫດວ່າເປັນຫຍັງຕ້ອງເປັນ. ບໍ່ ເຂົາກິນເຫຼົ້າກິນເບຍ ກິນເຫຼົ້າກິນເບຍ ຢູ່ຫ້ອງການເຂົາໄປສົ່ງຫັ້ນແຫຼະ ໝູ່ຄູ່ເຂົາໄປສົ່ງຫັ້ນແຫຼະ. ເຫັນອີ່ຫຼ້າຍັງວ່າຂີ່ລົດຄັນດຳອີ່ຫຼ້າໄປນະ. ເອີ ໝູ່ຄູ່ເຂົາໄປສົ່ງ ໄປແລ້ວເອົາໄປປະໄວ້ ແລ້ວກໍໄປກິນຊຸມກັນຫັ້ນແຫຼະ ແລ້ວກິນແລ້ວ ແລ້ວກໍໝູ່ເອົາໄປສົ່ງ ແລ້ວລົດມັນກໍປະເລີຍ ຊອກບໍ່ເຫັນເລີຍ ແລ້ວມັນໄປຊອກເອົາເດ້ ມັນໄປຊອກເອົາເຫັນຢູ່ແຖວນັ້ນແຫຼະ. ເອີ ຄືຈະມີຄົນບອກຫັ້ນແຫຼະ ເອີ ຮູ້ແຕ່ວ່າກິນຢູ່ມຸມນັ້ນ ແລ້ວກໍໄປຊອກຢູ່ມຸມນັ້ນ ແລ້ວຈັ່ງເຫັນ ສົ່ງ ກໍຊິແມ່ນໂມງເຮັດວຽກເຮັດການຕອນເຊົ້າ ເຮັດແລ້ວບໍ່ເຫັນມັນມາເຂົ້າການ. ເອີ ບໍ່ເຫັນ ໝູ່ ເຂົາກໍຊິໂທ ໝູ່ຄູ່ເຂົາກໍຊິໂທ ໂທ ບໍ່ມາ ໂທກໍບໍ່ມີຄົນຮັບ ບໍ່ມີ ແປກໆ ເຂົາຈະຄ່ອຍໄປເຮືອນ ໄປຄອນໂດ. ປະມານນັ້ນແຫຼະ. ສ່ຽວວິນາທີ. ທຳມະດານັກບິນມັນຕ້ອງເຊັກສຸຂະພາບຕົວເອງ ຄືວ່າໄດ້ບັດບັນຊີອັນນັ້ນແຫຼະ. ແນວໃດວ່າແນວໃດແຫຼະ ພວກຫຼິ້ນກິລາກໍວ່າຫຼິ້ນກິລາ ພວກຈ່ອຍກໍວ່າຈ່ອຍ ຊ່າງວ່າແຫຼະ. ພວກຈ່ອຍກໍວ່າຈ່ອຍ ພວກຕຸ້ຍກໍວ່າຕຸ້ຍນະເນາະ ຢາກຍອມອັນນີ້ກະ ມາໄວ ເອົາໄປລະ. ຕົ້ນມັນໃຫຍ່ ຈ່ອຍກໍວ່າຈ່ອຍ ຕຸ້ຍກໍວ່າຕຸ້ຍ ຕຸ້ຍກໍພະຍາດຫຼາຍ ຈ່ອຍກໍ ບໍ່ມີ ຂີ້ໝາກເຫຼືອງກໍວ່າຂີ້ໝາກເຫຼືອງ ຂີ້ໝາກເຫຼືອງກໍຢູ່ໄປຊັ້ນເດ້ ຍ່ອງເລາະເລາະ ຂີ້ໝາກເຫຼືອງກໍຢູ່ ບັກຊ່າງນະ ມັນກິນເບຍກິນເຫຼົ້າ ຂີ້ໝາກເຫຼືອງກໍວ່າຂີ້ໝາກເຫຼືອງ ກິນເບຍກິນເຫຼົ້າ ຍ່າງວຸບວຸບວຸບ ສະນັ້ນ ມັນບໍ່ເປັນຫຍັງ ມັນຈະຕື່ນມາແລ້ວມາກິນເບຍ ບັກຊ່າງນະ. ບໍ່ກິນເຂົ້າແລງອີກ ກິນເບຍກິນເຫຼົ້າ ຫາບໍ່ເປັນຫຍັງ ເຂົາຍັງວ່າ ໂອ້ ບັກຊ່າງມັນສຸຂະພາບດີ ເວັນມັນເຈັບມັນໄຂ້. ມັນກໍມີແນວດີຢູ່ ເຂົາຍັງວ່າ ເຂົາຊິວ່າບໍ່ດີ ມັນກໍ ບໍ່ເຈັບ ບໍ່ເຫັນເຈັບເປັນໄຂ້ຈັກເທື່ອ ກໍໄດ້ກິນເຫຼົ້າກິນເບຍຊາທຸກມື້. ເອີ ມັນຈອດລົດຫົວຈະຂົວບັກອັນນີ້ນະ ຄັນມັນຈອດຕົວນີ້ຂາເຄິ່ງທາງອັນຍ່າງໂລດເດ້ ຕ່າງກັນແຫຼະ. ມັນບໍ່ຢາກເອົາລົດແຊ່ນ້ຳເດ້. ແຈ? ຢູ່ນີ້. ໂອ້. ອອກລູກ.